ມື້ນີ້ອ້າຍອຳຊິມາທົດລອງທຽນດູດນ້ຳ. ຕັ້ງແຕ່ສະໄໝຮຽນມາເນາະ ຂ້ອຍຍັງບໍ່ຮູ້ວ່າຄຸນປະໂຫຍດຂອງທຽນດູດນ້ຳ ຫຼືວ່າເພິ່ນທົດລອງໃຫ້ເບິ່ງນະ ມັນສາມາດນຳໃຊ້ໃນຊີວິດປະຈຳວັນອີ່ຫຍັງໄດ້ແດ່. ມື້ນີ້ຂ້ອຍຊິມາທົດລອງອີກເທື່ອໜຶ່ງເດີທຸກຄົນເດີ. ແລກກໍຊິມາຈູດກົ້ນທຽນເນາະທຸກຄົນເນາະ ເພື່ອຊິມາແປະໃສ່ກົ້ນຈານ ລົນໆ ຂ້າງໆ ຮອບທຽນເນາະທຸກຄົນເນາະ ເພື່ອບໍ່ໃຫ້ມັນຫຼຸດງ່າຍໆ. ຫຼັງຈາກນັ້ນກໍເຕີມນ້ຳໃສ່ ແລ້ວກໍເອົາຈອກມາວາງໄວ້ເນາະ ຂະໜາດວ່າທຽນຊິບໍ່ສູງເກີນໄປເນາະທຸກຄົນ. ຕອນຕໍ່ໄປກໍຄືການຈູດທຽນໃຫ້ຕິດໄຟນັ້ນເອງ. ທີ່ຈູດທຽນໃຫ້ຕິດໄຟແລ້ວ ເຮົາກໍຊິເອົາຈອກມາງຳເນາະທຸກຄົນ ແລ້ວລອງເບິ່ງວ່າທຽນມັນຊິດູດນ້ຳໄດ້ແທ້ບໍ່ຫຼືບໍ່ ເບິ່ງກັນເນາະທຸກຄົນ. ການທົດລອງຄັ້ງແລກເຫັນຜົນໜ້ອຍ ຈູດອີກຄັ້ງທີສອງເນາະທຸກຄົນເນາະ ເພື່ອຊິທົດລອງອີກຄັ້ງທີສອງ ເພາະວ່າໄຟມັນໜ້ອຍຕອນແລກ ແລ້ວກໍບ່າວອຳກໍຖອກນ້ຳອອກອີກເນາະທຸກຄົນເນາະ ເພາະວ່ານ້ຳມັນຫຼາຍໂພດ. ຈາກນັ້ນກໍມາທົດລອງອີກຄັ້ງທີສອງເນາະທຸກຄົນເນາະ ເຮົາຊິໄດ້ເຫັນຢູ່ວ່າໄດ້ດູດນ້ຳເຂົ້າໄປເນາະທຸກຄົນເນາະ ຈາກປົກກະຕິນ້ຳມັນຊິຢູ່ສ່ຳກັນ ກໍຄືປະມານມືບ່າວອຳຊີ້ ແລ້ວມັນກໍຊິຂຶ້ນມາອີກໜ້ອຍໜຶ່ງ. ຈາກນັ້ນບ່າວອຳກໍທົດລອງອີກຄັ້ງທີສາມທຸກຄົນ ວ່າມັນຊິເຫັນຜົນດີຂຶ້ນກວ່າເກົ່າບໍ່. ຄັ້ງທີສາມຕໍ່ໄປກໍຊິຂຶ້ນມາອີກໜ້ອຍໜຶ່ງເນາະທຸກຄົນເນາະ ກໍບໍ່ໄດ້ຫຼາຍເກີນກວ່າເກົ່າປານໃດ. ຊິຖາມທຸກຄົນວ່າເປັນຫຍັງທຽນໂຕນີ້ມັນຄືດູດນ້ຳເຂົ້າໄປໃນຈອກໄດ້? ສະຫຼຸບແລ້ວກໍຄືທຸກຄົນ ผมก็ยังไม่ได้ประโยชน์จากมันเหมือนเดิม.